ໂອ້ ມີຫຼາຍເມຍຍັງຮັບໄດ້ເນາະ. ແມ່ນ. ຟັງ ຂ້ອຍຊິຖາມເຈົ້ານີ້ ອັນເລື່ອງຮີດຄອງສອງປະການນັ້ນ ຄືເຈົ້າເວົ້າມານັ້ນ ຄືກ່ອນນະບໍ່? ໂດຍ. ອັນວ່າຄຳ 2 ບາດນັ້ນ ເງິນ 50 ລ້ານນັ້ນບໍ່? ແມ່ນ. ໂອ້ຍ ໄປເອົາໂລດ ເອົາໃຜກໍເອົາໂລດນັ້ນ ໄປເອົາບໍ່ໄດ້. ພໍ່ໃຫຍ່ຊິບໍ່ຕໍ່ບໍ່ຫຼຸດແລ້ວບໍ່ພໍ່ໃຫຍ່? ເອົ້າ ກໍຢາກຕໍ່ແລ້ວລະ ຊ່ຳນັ້ນລະ ໃຜຊິຫານເອົາ ໃຜຊິຫານຕໍ່ເນາະ. ເຂົາບໍ່ໄດ້ແລ້ວກໍບໍ່ເປັນຫຍັງ ເອົາຜູ້ໃໝ່ໂລດ. ເອົາໃໝ່ແທ້ດອກ 50 ລ້ານ ຄຳ 2 ບາດ ໃຜເອົາໄດ້? ງົວອີກສອງໂຕບໍ່ເທົ່າໃດ? ຄຳ 2 ບາດຫັ້ນຈັກລ້ານພໍ່ໃຫຍ່ບັດນີ້? ຄຳ 2 ບາດ. ບາດໜຶ່ງມັນກໍ 45,000. ໂອ້ ນີ້ນະ ໂຕທີ່ 90,000 ແຕ່ຄຳ 90,000 ບາດໄດ໋. ບັດເງິນອີກ 50 ລ້ານ 50 ລ້ານ ໄປຕີເປັນເງິນບາດມັນຫຼາຍປານໃດ? ງົວໄປສອງໂຕ ເອົ້າ ບັດຄໍບັດໄກ່ອີກບໍ່? ມັນຍັງລອນ ງົວບໍ່ໄດ້ເອົາສອງໂຕ ເອົາໂຕດຽວພໍແລ້ວ ຄ່າຫົວ. ໂຕດຽວກໍພໍແຮງແລ້ວຊ່ຳນັ້ນເນາະ. ເອົາບໍ່ໄດ້ ຢ່າໂລດ ເອົາເນາະ ໂຕນ້ອຍກໍໄດ້ ບໍ່ແມ່ນເອົາບໍ່ ນີ້ເລີຍ ເອົາໂຕໃຫຍ່ບັດ ເອົາໂຕນ້ອຍກໍໄດ້. ຮີດມັນກໍ ຮີດມັນຊື່ໆນັ້ນ. ບໍ່ ສາວນາງ ຮີດນະມີຫຍັງແດ່ ຮີດເຈົ້ານະ? ໄກ່ຫ້າໂຕ ແລ້ວ ກໍໄກ່ຫ້າໂຕ ຖ້ວຍຫ້າໃບ ຖ້ວຍຫ້າໃບ. ແລ້ວມີຫຍັງອີກ? ງົວໂຕໜຶ່ງ ງົວໂຕໜຶ່ງ. ຄຳ ຄຳບໍ່ບັດ ຄຳເທົ່າໃດຄຳ? ຄຳ ແລ້ວແຕ່ມີນະ ສອງສະຫຼຶງກໍໄດ້ ສະຫຼຶງ ຄຳແລ້ວແຕ່ມີ. ແມ່ນ. ຄວາຍມີບໍ່ຄວາຍ? ຄວາຍບໍ່ມີ. ສີ່ຫ້າຢ່າງເນາະ. ແມ່ນ. ໂອ້ ພໍ່ໃຫຍ່ໄຫວບໍ່ພໍ່ໃຫຍ່? ບໍ່ໄຫວ. ບໍ່ໄຫວຊ້ຳບາດນີ້. ມີ ຫາຊ່ຳນີ້ຍັງບໍ່ໄຫວເນາະ ຄົນອື່ນຍັງຮັບໄດ້. ຫາກເຂົາບໍ່ໄດ້ລວຍເນາະ ເຂົາກໍຈົນຄືກັນ. ທາງບ້ານ ຄັນວ່າອັນເງິນກໍປະມານຫວ່າງ 10 ລ້ານເນາະ ແລ້ວກໍທອດເຄິ່ງບໍ່ ຫຼືວ່າຊິວ່າກັນແນວໃດກໍຊິໄປໄດ້ນຳຢູ່. ຈັ່ງຊີ້ນະ ທອດເທົ່ານັ້ນເທົ່ານີ້ ຊິເອົາຢູ່ຊ່ຳນັ້ນນະ. ອັນນີ້ວ່າ ຄັນຄືເຂົາໂທມາບອກນີ້ 10 ລ້ານ ອີໂລນນີ້ 10 ລ້ານ ທອດ 5 ລ້ານ ໝູໂຕໜຶ່ງ. ໂອ້ ຂຶ້ນໄປເອົານີ້ຄືກັນຢູ່ວິລານີ້ ເອົາໝູໃຫ້ແລ້ວກໍເອົາເມືອໂລດ. ໂອ້ ໄປມື້ອື່ນນີ້ກໍເອົາມາມື້ອື່ນກໍໄດ້ ຊິອຳໄປຫຍັງ? ອັນນີ້ມັນເຫຼືອແລ້ວກໍເອົາບໍ່ໄດ້ແລ້ວ. ຄັນວ່າລາວວ່າ ເປີດເບິ່ງຄລິບຊື່ໆ 10 ນີ້ ທອດເຄິ່ງນີ້ ບໍ່ເອົາບໍ່? ຈະໄດ້ສາວນາງ ບໍ່ 10 ລ້ານທອດເຄິ່ງໃດ ເອົາບໍ່? 10 ລ້ານທອດເຄິ່ງ. 10 ລ້ານໃຫ້ຢູ່ 5 ລ້ານ. ຟັງເບິ່ງກ່ອນ. ແມ່ນ ລາວຟັງ ຟັງເບິ່ງກ່ອນ ຖາມພໍ່ຖາມແມ່. ແຕ່ ແມ່ນ ແຕ່ຜົວກ່ອນລາວນະບໍ່ໄດ້ຈັກກີບ ລາວກໍເອົາຂອງແນວມາ. ເອົາແມ່ນຈະບໍ່ສາວນາງ? ເອົາ ຈົນໄດ້ລູກໜຶ່ງບໍ່ໄດ້ແຊກ. ບໍ່ໄດ້ຫາ. ຜົວເກົ່າຫາເບິດເທົ່າໃດແຕ່ງເຈົ້ານະ? ອໍ ລາວຍັງບໍ່ໄດ້ແຕ່ງເລີຍ. ແມ່ນ ບໍ່ໄດ້ແຕ່ງ. ມັນຖອກແຕ່ງວັນເດືອນ. ລະຖອກລະວ່າເຄິ່ງໜຶ່ງວ່າ ຖອກເຄິ່ງໜຶ່ງ ຖອກສາມ ຍັງບໍ່ໄດ້ແຕ່ງ. ຖອກ 3 ລ້ານ. ຖອກ 3 ລ້ານ 3 ລ້ານ. ຍັງບໍ່ໄດ້ແຕ່ງ ຍັງບໍ່ໄດ້ແຕ່ງ ເນາະ. ບັດປະກັນລາວກໍ ອັນນີ້ນັ້ນ ຄັນບໍ່ມີຄຳນັ້ນ 5 ລ້ານເນາະ ກັບງົວໂຕໜຶ່ງ ຂ້ອຍຊິໄປ ອີກເທົ່າໃດ? ເສື້ອ ອັນນັ້ນງົວໂຕໜຶ່ງກໍພໍ. ງົວໂຕໜຶ່ງ. ແລ້ວເງິນບໍ່ມີ? ບໍ່ມີ. ເສຍແຕ່ງົວໂຕໜຶ່ງ ເສຍໃຫ້ເຈົ້າຕອນປະນີ້ໄດ໋. ແມ່ນ ຕອນເລີກກັນນະ. ແມ່ນ. ງົວໂຕໜຶ່ງ ເງິນ 3 ລ້ານ. ບໍ່ມີເງິນ ຫາເງິນຖອກແຕ່ກ່ອນ. ລວມກັນເບິດນະເນາະ. ໂອ້ ແຕ່ກີ້ເນາະ. ໄປເຫັນກັນຢູ່ໃສເຈົ້ານາງ? ເຫັນໃນໂທລະສັບ ໃນເຟສ. ຄົນຢູ່ບ້ານໃດນະ? ຢູ່ບ້ານກົກແລງ ບ້ານນາໄກ່ ບ້ານນາລັນ. ໂອ້ ເຂົາມາຫວັງຫຼອກເນາະ ສາວນາງເນາະ. ໂອ້ ຄົນເຮົາ ເຂົາບໍ່ໄດ້ມາຫຼອກ ແຕ່ເຂົາກໍແບບ ເຂົາບໍ່ມີ ຄົນບໍ່ມີ ແບບຄົນກິນຢາມານະ ແບບເຂົາກໍ ຄົນຫຼິ້ນຢາເສບຕິດເນາະ. ແມ່ນ. ໂອ້ ຕິດຢາເສບຕິດ. ເຂົາຕິດ ແລ້ວເຂົາກໍໄປເລີຍ ແບບເຂົາບໍ່ເມືອຢູ່ນຳມາ. ໄປບໍ່ມາເລີຍ. ແມ່ນ ເຂົາວ່າ ເຂົາຕິດໝູ່ເຂົານະ ຢູ່ພຸ້ນຫັ້ນ. ໂອ້ ບ່ອນນີ້ເຂົາບໍ່ຮູ້ຈັກໃຜຫັ້ນນະ. ໂອ້ ຕິດໝູ່ຢູ່ພຸ້ນ ແລ້ວກໍທ່ຽວໄປທ່ຽວມາ ແລ້ວກໍຍ່າງເອົາຕັດທົ່ງໂລດ. ໂອ້ ລາວບໍ່ໄດ້ມີລົດ ລາວຕັດທົ່ງຍ່າງມາ. ວ້າ ຮອດບ້ານຍັງສູງ ລາວກໍຢູ່ບ້ານ. ຫາກບໍ່ໄດ້ເຫັນກັນ. ຟັງເດີ ຂ້ອຍຊິເວົ້າສູ່ເຈົ້າຟັງ ຄັນວ່າຊ່ຳນັ້ນເຈົ້າເອົາແລ້ວ ຂ້ອຍຊິຫາມື້ຫາຍາມແລ້ວ ຂ້ອຍຊິເອົາອ້າຍນ້ອງຂ້ອຍໄປຂໍ. ຂ້ອຍບໍ່ເວົ້າຫຼາຍໄດ໋ ຄັນວ່າຕົກລົງບໍ່ໄດ້ແລ້ວ ຢ່າ. ດຽວໄດ້ ເອົາ ພໍ່ໃຫຍ່ ຊິເອົາໄດ້ຊ່ຳໃດ ເອົາລອງເວົ້າເບິ່ງດູ ພໍ່ໃຫຍ່. ເອົາ ຂ້ອຍຈະວ່າ 10 ລ້ານ ທອດຫ້າກັບງົວໂຕໜຶ່ງ ໄກ່ໝູນະ ທຳມະດາໄກ່ນັ້ນ ລາວວ່າເທົ່າໃດ ຫ້າໂຕບໍ່ ຖ້ວຍຈັກໃບ ຂ້ອຍກໍໄດ້ອັນນັ້ນ. ບໍ່ຍາກ ຂ້ອຍຊິເອົາອ້າຍນ້ອງຂ້ອຍໄປຂໍໂລດ. ລົດ ເຈົ້າຄຸຍກັນແລ້ວ ສະນັ້ນກໍຕ້ອງມາເວົ້າກັບພໍ່ກັບແມ່ ກັບເອື້ອຍກັບນ້ອງ. ເຈົ້າຄຸຍກັນກ່ອນແຕ່ນີ້ ແລ້ວແຕ່. ສະແດງວ່າພໍ່ໃຫຍ່ນີ້ ເອົາ ຊ່ຳໃດຮູ້ຈັກຊ່ຳນີ້ແຫຼະ ສະນັ້ນກໍເມືອ ອົບຮົມ ພໍ່ໃຫຍ່ເພິ່ນເວົ້າວ່າ ເງິນ 10 ລ້ານ ງົວໂຕໜຶ່ງ ແລ້ວໃຫ້ຊາວນາງຫາເມືອຖາມພໍ່ຖາມແມ່ກ່ອນວ່າຮີດເປັນແນວໃດ ຕ້ອງຖາມຮີດເພິ່ນອີກໄດ໋. ຕ້ອງຖາມຮີດເຂົາເປັນແນວໃດ ມີຫຍັງແດ່ ມີຫຍັງແດ່ ປະກັນມີຫຍັງແດ່ ເອົາກັນມີຫຍັງແດ່. ມັນຕ້ອງແນວນັ້ນເນາະ ເຂົາຕ້ອງເປັນແນວໃດ ຮີດລະເທິງມັນກໍຫຼາຍຢ່າງ ແນວນັ້ນເດ້ພໍ່ໃຫຍ່ເອີຍ. ຮີດລະເທິງ ຫຼາຍກໍເວົ້າມາເນາະ. ແມ່ນແລ້ວ ຜູ້ໄທນີ້ກໍຫຼາຍຄືກັນ ແຮງໜັກກວ່າຊາວນາງອີກ. ຮະ ຮີດຜູ້ໄທແຮງໜັກກວ່າຊາວນາງອີກ. ຮີດຜູ້ໄທນະ. ແມ່ນ ແມ່ນ ຄືເອື້ອຍເລີຍເດ້. ບາງຄົນກໍໜັກ ບາງຄົນກໍບໍ່ໜັກ ຫຼືວ່າເຮົາກໍ ແມ່ນ ຫຼືວ່າເຮົາມັກກັນແລ້ວເຮົາກໍຫຼຸດ ມັນກໍແປວ່າມັນເປັນແຕ່ບາງບ້ານບາງຄົນໃດ໋. ມັນເປັນວ່າບາງບ້ານ ເມຍຜູ້ໄທສາມເມຍແລ້ວຂ້ອຍເອົານະ. ມັນແລ້ວ ບ້ານແມດນີ້ເຈົ້າວ່າໃຜບໍ່ແມ່ນຜູ້ໄທບໍ່? ໂອ້ ເມືອງພີນນີ້ແມ່ນໃຜຊັ້ນ? ກໍຜູ້ໄທເດ້ທາງ ກໍຜູ້ໄທລະວ່າ. ໂອ້ ຢູ່ບ້ານນາຮີນີ້ ຂ້ອຍກໍເອົານີ້ ກໍຜູ້ໄທຄືກັນນີ້. ກໍບໍ່ເຫັນວ່າ ບັດສາວນີ້ໄດ້ຈາກຜູ້ໄທບໍ່ຊະ? ບໍ່ ຄົນລາວ. ລາວເທິງ ຄົນລາວ ລາວເທິງນີ້ ໂອ້ຍ ສາລະວັນມີແຕ່ພວກຕາໂອ້ຍເບິດແລ້ວ. ໂອ້ ກໍບໍ່ເຫັນວ່າ. ແມ່ນເນາະ. ຄັນວ່າຊ່ຳນັ້ນລະ ມີລາວເທິງ ລາວສູງ ລາວລຸ່ມ. ສົມມຸດວ່າເດີນີ້ເດີ ລາວລຸ່ມນະເຮົານີ້ ເກົາແຫຼນີ້. ຂ້ອຍບໍ່ແມ່ນວ່າ ລາວສູງແລະເໜືອ ຍິນບໍ່ນາງ? ໂດຍ. ຂ້ອຍບໍ່ໄດ້ແມ່ນວ່າຊິຈ້ອນໃສ່ເຈົ້າໃດ໋. ເມືອບາດແລງແລ້ວເຈົ້າຖາມພໍ່ເຈົ້າ ຖາມແມ່ເຈົ້າແລ້ວມາໃຫ້ ໂດຍ ອັນນີ້ແຫຼະໂທມາ ຊ່ຳນັ້ນໄດ້ວ່າຊັ້ນ. ຄັນວ່າບໍ່ໄດ້ ບໍ່ໄດ້ດອກ ຊ່ຳເຈົ້າເວົ້ານະ ບໍ່ໄດ້ລະບອກຂ້ອຍໂລດ ໃນມື້ອື່ນນີ້ ມື້ຮືນແລ້ວມາຄ່ອຍຂຶ້ນເຊໂປນ. ໂອ້ ສະແດງວ່າພໍ່ໃຫຍ່ນີ້ຢາກຮູ້ຄຳຕອບຈາກຊາວນາງ. ແລະຄັນວ່າຊ່ຳນັ້ນລະຂ້ອຍຊິບໍ່ໄປ ຂ້ອຍຊິໄປຂໍເຈົ້າ. ຄຳວ່າຊາວນາງເອົາປຶບ ພໍ່ແມ່ ພໍ່ໃຫຍ່ນີ້ຊິບໍ່ໄປ ບໍ່ໄປເຊໂປນນີ້. ບໍ່ແມ່ນຂ້ອຍໄປຫາຫຼິ້ນເດ້ ຂ້ອຍໄປຫາເມຍເດ້ ຂ້ອຍໄປເຊໂປນ ເຂົາໂທມາບອກເລີຍ ຢູ່ບ້ານນັ້ນ. ຄຳວ່າຊາວນາງບໍ່ເອົາປຶບແລ້ວ ພໍ່ໃຫຍ່ກໍຊິຂຶ້ນແລ້ວນະເນາະ ພໍ່ໃຫຍ່ເນາະ. ເອົາ ມື້ຮືຂ້ອຍກໍໄປເລີຍ ມື້ 6 ຄ່ຳ ມາແລງນີ້ກໍໂທບອກວ່າ ໂອ້ຍ ພໍ່ແມ່ໄປເອົາ ກໍເຈົ້າກໍບອກພໍ່ແມ່. ບອກພໍ່ແມ່. ໂດຍ ໂດຍ. ຂ້ອຍບໍ່ໄດ້ເວົ້າເດ້ ຂ້ອຍກໍຊິຖ້າຄອງວ່າມື້ໃດ ນີ້ຈະເອົາໄດ້ບໍ່ ມື້ຈົບວັນງາມແລ້ວຂ້ອຍຊິໄປຂໍລາວບາດນີ້. ແມ່ນແລ້ວ ລາວໃຫ້ຂໍ ຂ້ອຍກໍຊິໄປຂໍ. ແມ່ນແລ້ວ ຂໍແລ້ວພໍ່ໃຫຍ່ເອີຍ. ນັ້ນແຫຼະ ເຈົ້າວ່າຂ້ອຍຊິເອົາອ້າຍນ້ອງຂ້ອຍໄປບາດນີ້. ເອົາໃຜແດ່ໄປຂໍນະພໍ່ໃຫຍ່? ໂຍ ນ້ອງຂ້ອຍກໍມີ ອ້າຍຂ້ອຍກໍມີເນາະ. ບໍ່ແລະ ລືມແລ້ວບໍ່ ບໍ່ແລະ ບໍ່ນ້ອມເດ້ ລືມແລ້ວ. ແລ້ວແຕ່ດອກ ອັນນີ້ຂ້ອຍກໍຊິເອົາລົດໃຫຍ່ດອກໄປນີ້ ບໍ່ແມ່ນຊິລົດຈັກດອກໄປນີ້. ໄປເຮັດບົດບັນທຶກຫຍັງບໍ່ແລະ? ເອົາແລ້ວ ແລ້ວໝົດແລ້ວ ຄົບຖ້ວນແລ້ວ. ລົດວີໂກ້ນ້ອງຊາຍຂ້ອຍພຸ້ນແຫຼະໄປ. ແລ້ວມີລົດວີໂກ້ພຸ້ນ. ຄັນຈະເວົ້າ ເອົ້າ ຂ້ອຍນີ້ບໍ່ຂ້າມເດືອນ 7 ຂ້ອຍນັ້ນ ລົດວີໂກ້ນັ້ນ ຫວງລູກຂ້ອຍຊິເອົາມາໃຫ້ແລ້ວ. ຂ້ອຍບໍ່ນັ້ນພຽງກໍຂີ່ລົດຂ້ອຍບັດນັ້ນ. ໂອ້ ຂັບເອງແລ້ວບໍ່ພໍ່ໃຫຍ່? ເອົ້າ ຊາວນາງຂັບເອງ ແປັກມີຂ້ອຍກໍມີ. ຂ້ອຍຂັບລົດຕະກີ້ ລົດ ແມ່ນລົດຂ້ອຍ ລົດເຂົາ. ຂ້ອຍແກ່ ຂັບບໍ່ເປັນດອກຂ້ອຍ. ແກ່ອັນໄມ້ມາຖອກຢູ່ໃນອັນຫຼັກ 4 ຕະກີ້ກັບບັກອູ້ມນີ້ ບັກອູ້ມຈົນໄດ້ເມຍຢູ່ບ້ານມ່ວງໄຂ່. ຊາວໜູນີ້ເດ້ ຢູ່ບ້ານນ້ອຍນີ້ ແມ່ອີແງນີ້ ກໍໄດ້ເມຍຍ້ອນຂັບລົດແກ່ໄມ້ຫັ້ນແຫຼະ. ໂອ້ ອັນຕາມໝອກ ຜູ້ແທນໝອກນັ້ນ ຂັບຂອງລຳໄມ້ດູ່ໄມ້ແດງ ຊິເວົ້າບໍ່ ລຳຊ່ຳກວ່າພຸ້ຍກວ່ານີ້ ເອົາຂຶ້ນລົດມາແກ່ມາຖິ້ມຢູ່ໃນອັນນັ້ນ ໂປໄມ້ລາວຢູ່ຫຼັກ 4 ນີ້. ໂອ້ຍ ລົດຂ້ອຍໄດ້ຮອດແປັກມີ ບັດຊິເວົ້າພຽງອັນ ຫາກຈັກແລ້ວລົດນີ້ມັນປະ ມັນຊິວ່າ 30-40 ປີແລ້ວ ມັນກໍຊິຮຽນເອົາ ຢ່າມັນຮຽນເອົາໃໝ່. ໃຫ້ຊາວນາງຂັບໃຫ້ກໍໄດ້. ມັນຊິພໍຮອດ ຂັບບໍ່ເປັນ. ບໍ່ ພໍ່ໃຫຍ່ ນັກຄັນມີລົດນີ້ ມັນບໍ່ມີທາງມາ ເຂົ້າມານີ້ລະ ໃຊ້ທາງເຂົ້າໄດ້ບໍ່? ໂອ້ຍ ເຂົ້າໄປໃສ່ລົດຫາ ເຮືອນນ້ອງຊາຍຂ້ອຍປະຢູ່ພຸ້ນ ໄປຊິເປັນຫຍັງ? ນີ້ວ່າຈະເຂົ້າມາໄປປະຢູ່ພຸ້ນ ໄປຍ່າງມາ ຈະໄດ້ເຮັດທາງໃໝ່ແລ້ວກໍໄດ້ລົດນີ້ເນາະ. ນ້ອງຊາຍຂ້ອຍມັນເອົາມາປະ ມາຮອດນາພີ້ ປະຢູ່ຮົ່ມມ່ວງ. ຟັງເບິ່ງນີ້ກໍ ຄັນວ່າມັນນັ້ນ ລູກຂ້ອຍມານີ້ ຂ້ອຍກໍຕົກລົງແລ້ວ ຂ້ອຍກໍຊິເຮັດມ້ຽນນີ້. ໂອ້ ຍາມແລ້ງຍາມຝົນຂ້ອຍກໍບໍ່ແລ່ນ ປະໄວ້ນີ້. ໄດ້ຊ້ຳ ແລ່ນຂຶ້ນເມືອງນອງພຸ້ນແຫຼະ. ໄປອີ່ຫຼີເລີຍ. ຄັນໄດ້ມານີ້ຂ້ອຍໄປອີ່ຫຼີໄດ໋. ໄປໂລດນະພໍ່ໃຫຍ່. ບໍ່ໄດ້ເວົ້າເດ້ ແຕ່ບໍ່ໄດ້ເມຍຂ້ອຍກໍຍັງຊິໄປ. ລູກຂ້ອຍວ່າໄປ ບໍ່ໄດ້ເມຍກໍໄປແລ້ວ ຄົນໄປເນາະ ຕ້ອງໄປຫາມ່ວນເນາະ. ເອົາແລ້ວ ໄປມ່ວນ ໄປຕາມໃຈຂ້ອຍ ບໍ່ໄດ້ວຸ່ນວາຍ. ຂ້ອຍຈັ່ງວ່າຢາກ ມື້ອື່ນນີ້ໃຫ້ຂ້ອຍຮູ້ຈັກເດີ ໜອມເດີ. ໂດຍ ໂດຍ. ຂ້ອຍບອກໂລດ ບອກກັບຊາວນາງ ຄຸຍມື້ແລງນີ້. ມື້ແລງແລ້ວໃຫ້ລາວຄຸຍກັບພໍ່ແມ່ລາວແລ້ວ ຕົກລົງແລ້ວ. ໄດ້ຍິນບໍ່ຊາວນາງ? ໂດຍ. ບາງທີມື້ຮືນີ້ຂ້ອຍໄປຂໍກໍມີໄດ໋. ຄັນວ່າຕົກລົງກັນແລ້ວກັບພໍ່ແມ່ວ່າ ຊ່ຳນີ້ກໍໃຫ້ໂທຄຸຍກັນ ໃຫ້ເຈົ້າຄຸຍກັບພໍ່ແມ່ເຂົາກໍໄດ້. ເຈົ້າເວົ້າເອງ ເຮົາກໍເວົ້າບໍ່ເປັນເດ້ເນາະ. ທຳມະດາ ແຕ່ວ່າເຂົາຕົກລົງ ກັນ ໂອ້ຍ ບໍ່ໄດ້ແລ້ວ ພໍ່ແມ່ເຈົ້າວ່າບໍ່ໄດ້ແລ້ວ ມື້ຄືນນີ້ແມ່ນຄົບມື້ຂ້ອຍໄປໂລດ. ແຕ່ບໍ່ມີໃຜ ຂ້ອຍກໍໄປນີ້ ໄປວິລະນີ້ ຂ້ອຍໄປຫາໝໍຫຼາຍນີ້. ເອົາໝໍຫຼາຍນີ້ມາໂລດ ອ້າຍເອີຍ ຢ້ານແຕ່ເຈົ້າຕິ ຜູ້ສາວຕົກລົງເມືອແລ້ວ. ມາແລ້ວເສຍຫຍັງກ່ອນ ອັນຫຼາຍ ເຮົາຢາກໄດ້ມາກ່ອນ ເອົາໝູໂຕໜຶ່ງ. ໝູໂຕໜຶ່ງ ເຈົ້າມີຫຼາຍປານໃດ ຊ່ຳໃດຊ່ຳມີ 2-3 ລ້ານບໍ່ ຫຼືວ່າ 4-5 ລ້ານບໍ່ ກໍເອົາເມືອໂລດແຫຼະ. ຂ້ອຍວ່າແພງກວ່າເຂົາ ເອົາໂລດ ເອົາເຂົາໂລດ. ບໍ່ ສະນາງ ເຈົ້າຮັບໄດ້ລະວ່າ ເຈົ້າກໍເຫັນແລ້ວວ່າເຮືອນພໍ່ໃຫຍ່ນີ້ເນາະ. ຮັບໄດ້ຢູ່ ເຮືອນເຮົາກໍບໍ່ໄດ້ລວຍປານໃດ. ຄັນເຈົ້າແຕ່ງນຳພໍ່ໃຫຍ່ນີ້ ພໍ່ໃຫຍ່ໄປຂໍ ເຈົ້າຊິເອົາລູກເຈົ້າມານຳບໍ່? ເອົາມາບໍ່? ບໍ່. ເອົ້າ ລູກຂ້ອຍຢູ່ບ້ານ. ຄືບໍ່ເອົາມານຳ? ບໍ່ ເຂົາບໍ່ໃຫ້ເອົາມາດອກ ເຂົາຄິດຮອດພໍ່ແມ່ເຂົາ. ເອົ້າ ພໍ່ແມ່ໃຫຍ່ນະຄິດຮອດ. ໄປຢູ່ກັນສອງຄົນນີ້ຄັນເອົາ. ເອົາ ໃຫ້ແຍ່ໄຂ່ມົດແດງທົ່ວທົ່ງນາແລ້ວ. ເຂົາເນາະ ເຂົາແພງ ເຂົາບໍ່ໃຫ້ມາດອກ. ໂອ້ ຕອນເຮົາໄປບຸນ ຂ້ອຍກ່າວເອົາບໍ່ໄດ້ບໍ່? ກ່າວເອົາລູກມານຳເຈົ້າບໍ່ໄດ້? ບໍ່. ຊາວອັນຢູ່ ມາຫຼິ້ນກໍໄດ້ຢູ່ແລ້ວ ມານຳແມ່ ມາຫຼິ້ນແລ້ວກໍເມືອ. ອັນໄປອັນກັບຊິນອອງນັ້ນ ເຂົາໃຫ້ກ່າວເອົາໄດ໋. ມາໃຫ້ມາ ແນວໃດ? ບໍ່ຈັນໝອນ ຍັງ ເຮົາຍັງຢູ່ຕາລາງ ຈັກໜ້ອຍເຮົາອັນນັ້ນແລ້ວນີ້ ຈັກຊິເບິ່ງດອກ. ບໍ່ແມ່ນຫຍັງດອກ ເຮົານະບໍ່ແມ່ນໃຈຮ້ອນຫຍັງດອກ ໃຈຮ້ອນເຮົາວ່າຈະໄປຫັ້ນໄປນີ້ ໄປຫາເງິນຫາຄຳນີ້ນາ. ແຕ່ແປວ່າໄດ້ລູກໄດ້ເມຍມານີ້ ເຮົາກໍຊິຂຶ້ນເຊໂປນ ເມືອງພີນພຸ້ນ ເມືອງອັນນັ້ນພຸ້ນ. ຂຶ້ນໄປຫາເງິນຫາຄຳບໍ່ພໍ່ໃຫຍ່? ເອົ້າ ມັນຊິໄປຫຼິ້ນເດ້ບັດນີ້ ໄດ້ເມຍມາແລ້ວ. ເມຍນີ້ຜູ້ດຽວ ຫາກເຂົາຈ້າງຄົນອື່ນມາຢູ່ນຳ ໃຄແນ່ ມັນກໍຊິຫຼຸດຜ່ອນ. ບໍ່ ຖ້າວ່າເມຍນີ້ລູກມານຳກໍໃຫ້ພີ່ນ້ອງທາງເມຍມາກໍໄດ້ ບໍ່ຕ້ອງຈ້າງພໍ່ໃຫຍ່. ແລ້ວແຕ່ດອກ ອັນນີ້ເມຍວ່າຜູ້ນັ້ນມາເດີ ມາຢູ່ນຳເຮົາເດີ ກໍແລ້ວແຕ່ເມຍດອກ ອັນນັ້ນກໍ ແລ້ວແຕ່ ຫຼືວ່າພໍ່ໃຫຍ່ກໍ ຄັນວ່າບໍ່ມີທາງເມຍນັ້ນກໍ ເຮົາໃຫ້ຄົນອື່ນ ເຮົາຈ້າງເອົາ ພີ່ນ້ອງທາງເມຍເຮົາກໍຈ້າງຄືເກົ່າ ເຮົາກໍໃຫ້ເງິນຄຳຢູ່ ເຮົາໄປ ບໍ່ແມ່ນເຮົາຊິໃຫ້ມາຢູ່ຊື່ໆດອກ. ນັ້ນແຫຼະ ຍາມຫອມຍາມ ຄືກັນກັບອັນນີ້ແຫຼະ ອັນຫຼານນັ້ນ ໝໍຄຳໝັ້ນເນາະ ເຮົາວ່າ ມາແມ້ ເອົາເຮົາ ເຮົາກຸ້ມໄດ້ ອັນຊ່ຳເຮືອນໝໍຄຳໝັ້ນນະ. ມັນ ຫຼານອັນຜູ້ຊາຍນະກໍເອົາເມຍມາເຮືອນ ເຫັນແລ້ວບໍ່? ໂອ້. ເອົ້າ ບັກອັນນັ້ນເດ້ ເອົາເມຍມາຢູ່ໃນຫັ້ນ ໃນເຮືອນນັ້ນ ຮອດຍາມນາແລ້ວມາເຮັດນຳເຮົາ ແລ້ວໄຮ່ແລ້ວນາແລ້ວເອົາເມືອກິນ ລົດໄຖເຮົາກໍມີ ບໍ່ໃຫ້ຈ້າງ ເຮັດແກ່ເມືອກິນນີ້ນາ ເຮົາເວົ້ານັ້ນ ແລ້ວຍັງຄິດກວ້າງຢູ່ ຢ່າ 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 ເຮົາກໍຢ່າ ຊິມີບັນຫາຫຍັງ. ບາງເຊົ້ານີ້ກໍຖາມເປັນໃດວ່າ ບໍ່ໄດ້ດອກ ບໍ່ໄດ້ລະຢ່າ ຢາກມາປົວຊື່ໆ ມາປົວນະມາ ມາປົວນຳ ບໍ່ແມ່ນວ່າ ອັນຄືອັນນັ້ນໄດ໋ ຄັນວ່າເອົາກັນກັບເຮົາ ເຮົານະໂຍບາຍ ເຮົາຊິເອົາເງິນເຮົານີ້ອອກຊ່ວຍນະ ກັບອັນຜູ້ນັ້ນນະ. ບາດນີ້ມັນຕົກຢູ່ ຄັນວ່າມາເອງນັ້ນ ແປວ່າມັນຕົກຢູ່ໃນ 6 ບາດ 15 ລ້ານ ເຮົາເອົາ 1,655,000 ແຕ່ເງິນຢາກຈ້າງລົດຍັງບໍ່ມີມານີ້ນະ. ແຕ່ເຮົາເຮັດມານີ້ ຫວ່າງເດືອນດັບນີ້ກໍບໍ່ໄດ້ເປັນຫຍັງເດ້ບາດນີ້ ແຕ່ເກົ່ານັ້ນເດືອນເບິດ ຊິເບິດແລ້ວມັນເປັນໂລດອີກນັ້ນນະ ມັນມື້ໂລດຫັ້ນນະ. ເຮົາເຮັດກະທາ ເປັນຫຍັງພໍ່ໃຫຍ່? ຮະ? ຜູ້ຍິງຜູ້ນັ້ນນະ ລາວເປັນຫຍັງ ພໍ່ໃຫຍ່ຮູ້? ເອົ້າ ລາວຜີແຊກຊູນມັນແລ້ວ. ໂອ້. ແປວ່າເຮົາເຮັດຫຼອດເຮັດຫຍັງໃຫ້ນະ ມື້ເຮັດຫຼອດນະກະເງິນເຮົາໄດ້ສະຂາຍເຮົາ ພໍບໍ່ໃຫ້ມັນໂລຍລົງຫັ້ນໃດ. ເງິນ 655,000 ກີບນັ້ນໃດ 655,000 ເງິນໃນຖົງເຮົາໄດ້ອອກໄປໃສ? ເຮົາຄິດວ່າເຊົ່າເຮືອນໝູ່ແລ້ວວ່າ ເຮັດຕາມມັນ ຮີດຕາມຄອງເຮົາ ບໍ່ໃຫ້ມັນລຸຍລົງແລ້ວເຮົາຢ່າ ມີວຽກຫຍັງ ຄືກັນກັບອັນເຖົ້າບ່ອນເຮືອນໃກ້ໆ ແລ້ວເຮົາໄປເປົ່າ ເຮົາໄປເຮັດມັນ ລາວເປັນນຳລາວຫັ້ນເດ້ ມັນແພ້ເມຍລາວ ໄຂ້ຄູ່ມື້ ຄູ່ມື້ຫັ້ນເດ້. ຜົວແພ້ເມຍ? ຜົວແພ້ເມຍ. ໂອ້ ແນວນັ້ນ ເຮົາບອກແລ້ວວ່າ ຄັນຊິມາຜົວກໍມາ ມາຜົວນຳເຮົານີ້ ເຮົາຮັບປະກັນໂລດ ຖ້າມັນເມຍນະບໍ່ເຊົາ ເຮົາບໍ່ຈັກນຳຈັກກີບ ຄືກັນກັບລູກພໍ່ບ້ານນະ ຄືກັນ ບໍ່ຈັກກີບ. ພໍ່ບ້ານນັ້ນພໍແລ້ວເງິນດຽວນີ້ນະ ຊິລົງມານັ້ນ ຊິລົງໄປແລ້ວວ່າ ຕູ້ເອີຍ ລາວວ່າ ເອີ ມາໂລດ 1,655,000 ຂອງ 6 ບາດ 15 ລ້ານ ເຮົາເອົາຊ່ຳນັ້ນນະ. ມາໂລດ ລາວຊິລົງໄປພຸ້ນ ໝໍນັ້ນມັນຖືກຂອງເຂົາ ໝໍນັ້ນ.